ເຊິ່ງເມືອງນາຊາຍທອງແມ່ນໄດ້ມີການກຽມພ້ອມ 100% ໃນການຈັດງານວາງສະແດງສິນຄ້າກະສິກຳ, ຫັດຖະກຳ ແລະ ອຸດສາຫະກຳ ຄັ້ງທີ 19 ປະຈຳປີ 2026 ເພື່ອເປັນການຊຸກຍູ້ສົ່ງເສີມເສດຖະກິດໃຫ້ມີຄວາມເຂັ້ມແຂງ. ໃນວັນທີ 30 ມັງກອນ 2026, ທ່ານ ພູເຂົາຄຳ ພິມມະສອນ ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ ຕາງໜ້າຄະນະຮັບຜິດຊອບຈັດງານຕະຫຼາດນັດເມືອງນາຊາຍທອງ ໄດ້ຖະແຫຼງຂ່າວກ່ຽວກັບຄວາມພ້ອມຈັດງານຕະຫຼາດນັດວາງສະແດງສິນຄ້າກະສິກຳ, ຫັດຖະກຳ ແລະ ອຸດສາຫະກຳ ຄັ້ງທີ 29 ປະຈຳປີ 2026 ວ່າ ປັດຈຸບັນການກະກຽມງານແມ່ນສຳເລັດ 100% ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 12 ຫາ 16 ກຸມພາ 2026 ນີ້ ຢູ່ບ້ານແຈ້ງສະຫວ່າງ. ຈຸດປະສົງກໍເພື່ອເປັນການສືບສານການພັດທະນາການຈັດງານໃຫ້ມີຄວາມຕໍ່ເນື່ອງ, ເປັນການສະແດງໃຫ້ເຫັນເຖິງຜົນສຳເລັດໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມພາຍໃນເມືອງໃນໄລຍະ 1 ປີຜ່ານມາ, ພ້ອມທັງເປັນການກະຕຸກຊຸກຍູ້ ແລະ ສົ່ງເສີມການຜະລິດດ້ານກະສິກຳ, ຫັດຖະກຳ, ອຸດສາຫະກຳ ແລະ ການບໍລິການຢູ່ພາຍໃນເມືອງນາຊາຍທອງໃຫ້ເຕີບໃຫຍ່ຂະຫຍາຍຕົວ. ການຈັດງານຕະຫຼາດນັດມີຈຸດປະສົງແມ່ນເພື່ອເປັນການສືບສານ ແລະ ພັດທະນາການຈັດງານໃຫ້ມີຄວາມຕໍ່ເນື່ອງ, ເປັນການສະແດງຄວາມໃຫ້ເຫັນເຖິງຜົນງານໃນໄລຍະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມໃນໄລຍະ 1 ປີຜ່ານມາ ທີ່ເຮົາໄດ້ເປີດກອງປະຊຸມໃຫຍ່ຄັ້ງທີ 8 ຫັ້ນ, ເປັນການກະຕຸກຊຸກຍູ້ ແລະ ສົ່ງເສີມການປະຕິບັດແຜນພັດທະນາເສດຖະກິດສັງຄົມ ທາງດ້ານສົ່ງເສີມທາງດ້ານການຜະລິດກະສິກຳ, ອຸດສາຫະກຳ ແລະ ການບໍລິການພາຍໃນເມືອງນາຊາຍທອງໃຫ້ເຕີບໃຫຍ່ຂະຫຍາຍຕົວ, ຊຸກຍູ້ການຜະລິດສິນຄ້າຂອງປະຊາຊົນຊາວພາຍໃນເມືອງນາຊາຍທອງ ແລະ ຄອບຄົວຕົ້ນແບບ ການຜະລິດສິນຄ້າ ແລະ ການບໍລິການການທ່ອງທ່ຽວໃຫ້ຂະຫຍາຍຕົວກວ້າງຂວາງ, ຊຸກຍູ້ສົ່ງເສີມກ້າໝາຍໂອດອບຂອງພວກເຮົາເນາະ ແລ້ວກະໃຫ້ເພີ່ມຂຶ້ນຕາມທິດ 1 ໃນ 5 ຜະລິດຕະພັນ ແລະ ໜຶ່ງບ້ານໜຶ່ງຜະລິດຕະພັນ, ເປັນການເຕົ້າໂຮມຄວາມສາມັກຄີ, ແລກປ່ຽນບົດຮຽນຂອງຊາວກະສິກອນຢູ່ພາຍໃນເມືອງນາຊາຍທອງ ແລະ ຕ່າງເມືອງຕ່າງແຂວງ, ສ້າງຊາວກະສິກອນ, ສ້າງຫັດຖະກຳຄອບຄົວຕົ້ນແບບ ຜູ້ທຳການຜະລິດສິນຄ້າໂອດອບພາຍໃນເມືອງ ໃຫ້ມີການຂະຫຍາຍຕົວຢ່າງກວ້າງຂວາງ. ພິເສດແມ່ນເປັນການສ້າງຂະບວນການຮອບດ້ານ ເພື່ອຄຳນັບຮັບຕ້ອນໃຫ້ແກ່ການກະກຽມຕ້ອນຮັບການເລືອກຕັ້ງສະພາປະຊາຊົນແຫ່ງຊາດນີ້ຄັ້ງທີ 10 ແລະ ສະພາປະຊາຊົນຂັ້ນແຂວງຄັ້ງທີ 5 ທີ່ຈະຈັດຂຶ້ນໃນວັນທີ 22 ໃນເດືອນ 2 ນີ້ ຂອງ 2026 ນີ້ ໃຫ້ມີບັນຍາກາດຟົດຟື້ນ. ປັດຈຸບັນການກະກຽມຂອງພວກເຮົາໃນໄລຍະນີ້ ຖືວ່າພວກເຮົາໄດ້ມີຄວາມພ້ອມ ຖືວ່າ 100% ລະ ໃນການກະກຽມໃນງານເປີດງານຕະຫຼາດນັດປີນີ້. ຄາດວ່າຫ້າງຮ້ານທີ່ຈະເຂົ້າມາວາງສະແດງພາຍໃນງານຕະຫຼາດນັດພວກເຮົານີ້ ຄາດຄະເນອາດຈະເຖິງ 350 ກວ່າຫົວໜ່ວຍເນາະ. ພາຍໃນງານຈະມີການຈັດກິດຈະກຳຫຼາຍໆດ້ານ ເຊັ່ນ ການຈຳໜ່າຍທາງດ້ານອາຫານການກິນ ລັກສະນະແບບພື້ນເມືອງນັ້ນແຫຼະເນາະ ແລ້ວກະສິນຄ້າໂອດອບຂອງເຮົານີ້ ແລ້ວກະສິນຄ້າທາງດ້ານຫັດຖະກຳ ແລ້ວກະກະສິກຳ. ໃນນັ້ນຍັງມີການສະແດງສິລະປະ ແລ້ວກະກິລາ ໂດຍສະເພາະແມ່ນກິລາເປຕັງຂອງນີ້ ຈະໄດ້ມີການແຂ່ງຂັນ ພ້ອມກັບກິດຈະກຳອື່ນໆ. ນອກຈາກສິນຄ້າກະສິກຳ, ຫັດຖະກຳ ແລະ ອຸດສາຫະກຳແລ້ວ, ພາຍໃນງານຍັງມີກິດຈະກຳຫຼາກຫຼາຍຢ່າງໃຫ້ໄດ້ທ່ຽວຊົມ ເປັນຕົ້ນ ການແຂ່ງຂັນກິລາເປຕັງ, ການຄົບງັນ, ມີລຳວົງ, ການສະແດງສິລະປະວັນນະຄະດີ, ກິດຈະກຳອື່ນໆ, ໂດຍສະເພາະແມ່ນບໍລິສັດ EFL ຈຳກັດ ເປັນຜູ້ສຳປະທານຈັດງານຄັ້ງນີ້. ພ້ອມນີ້ຍັງໄດ້ເຊີນຊວນປະຊາຊົນ, ຊາວຄ້າຂາຍ, ຫົວໜ່ວຍທຸລະກິດ, ຜູ້ປະກອບການ, ພື້ນຖານການຜະລິດ ແລະ ຄອບຄົວຕົວແບບຢູ່ພາຍໃນເມືອງ, ຕ່າງເມືອງ ແລະ ຕ່າງແຂວງເຂົ້າທ່ຽວຊົມ ແລະ ຊື້ຜະລິດຕະພັນຢູ່ພາຍໃນງານ ເພື່ອເປັນການຊຸກຍູ້ສົ່ງເສີມເສດຖະກິດໃຫ້ມີຄວາມເຂັ້ມແຂງ.